ບາຍດີພີ່ນ້ອງ FC ເບິດສູ່ໆຄົນເນາະ. ພີ່ນ້ອງມາເບິ່ງ ມື້ຄືນນີ້ມາຮຽນກຣີດຢາງ ມາເບິ່ງຢາງ ມາເບິ່ງ ມື້ເຊົ້າຕື່ນມາເບິ່ງຢາງ ຍັງມາອອກງາວອອກໂງ ມັນກະດອກກະເດຍ ຢາງອອກດີແທ້ດີວ່າ ຈົນເຕັມໂປະ ເອົາໂປະນ້ອຍມາໃສ່ກະເຕັມ ເອົາຖັງ ເອົາຕຸກ ເອົາແກນລອນມາຕັດເຄິ່ງ ລອນມາຕັດເຄິ່ງ ຕັດເຄິ່ງໃສ່ກະເຕັມ ພີ່ນ້ອງ ມາເບິ່ງກັນດູ ປາ ເຫັນໄໝພີ່ນ້ອງ ແກນລອນຕັດເຄິ່ງ ມັນກະເຕັມ ເອົາໂປະນ້ອຍນີ້ມາໃສ່ກະເຕັມ ມັນເຫ່ຍຫິ້ມເດີ ມັນເຫ່ຍຫິ້ມ ນີ້ເອົາໂປະນີ້ມາໃສ່ ຈະໃຫ້ເອົາໂປະນ້ອຍມາໃສ່ ມັນເຫ່ຍຫິ້ມ ປາດໂທ້ ພີ່ນ້ອງເອີຍ ຢ່າອອກ ຜີບ້າຜີບູດມັນກະດອກກະເດຍ ເຮຍ ນີ້ກະເຕັມແລ້ວ ສອງອັນກະເຕັມ ຍ້າຍໄປພຸ້ນມັນເປັນຄ້ອຍລະ ມັນຕັ້ງບໍ່ໄດ້ລະ ໄປຍ້າຍໄປພຸ້ນເຕັມປໍລໍ. ເອົາໄປເບິ່ງຕົ້ນໄມ້ກັນພີ່ນ້ອງ ເລາະເບິ່ງຕົ້ນໃດອີອອກດີເດ້ ໄປເລາະເບິ່ງ. ໄປທາງນີ້ກະອອກດີທຸກຕົ້ນຢູ່ ປາດໂທ້ ພີ່ນ້ອງ ຢາງຄືອອກດີກະດອກກະເດຍ ມັນເປັນຫຍັງ ມັນເປັນຍາມໜາວບໍ ພຸ້ນນະ ອັນນີ້ກະເກືອບເຕັມ ອັນນີ້ກະເກືອບເຕັມ ຈະເສົາຍ່ອຍແລ້ວ. ນີ້ຕົ້ນນີ້ກະໄດ້ສອງໂປະເດ້ພີ່ນ້ອງ ແຕ່ລະຕົ້ນນະ ຫຼາຍສຸດຕົ້ນ ນີ້ ນີ້ກະສອງໂປະ ແດດກຳລັງຊິອອກ ນີ້ເກືອບເຕັມ ແຕ່ໂປະຈັກໜ້ອຍເດ້ ບໍ່ໂປະບໍ່ໃຫຍ່ ນີ້ບໍ່ໄດ້ນະ ນີ້ຄືບໍ່ອອກ ເລາະໄປເບິ່ງ ມັນມີໂປະເຕັມບໍ່. ນີ້ກະບໍ່ເຕັມດີ ເລາະພີ້ພີ່ນ້ອງ ເຂົ້າໄປເບິ່ງ ເບິ່ງນຳກັນ ວ່າຢາງນີ້ຄືອອກດີແທ້ ເອົາວ່າ ນີ້ ປາດໂທ້ ປາດໂທ້ ອັນນີ້ສີ່ໂປະພີ່ນ້ອງເອີຍ ສອງ ສີ່ ຫ້າໂປະ ໂປະຫ້າເຕັມແລ້ວພີ່ນ້ອງ ໂປະສີ່ ໂປະສີ່ ອັນນີ້ສາມໂປະ ໂປະສີ່ ນີ້ໂປະຫ້າ ເຕັມແລ້ວພີ່ນ້ອງ ໃສ່ໄດ້ລະມັນນະ ເອົານັ່ງມາໃສ່ ເຕັມແລ້ວ ເຕັມແລ້ວ ກະເສົາຍ່ອຍແລ້ວ ປາດໂທ້ ອອກດີກະດອກກະເດຍ ອີພໍ່ອີແມ່ເອີຍ. ຢາງຄືມາອອກດີແທ້ ຢາງນະ ເປັນຕາປວດຕາ ເອົາກະໂປະໄດ້ມາປ່ຽນ ບັດນີ້ບໍ່ມີໂປະແລ້ວພີ່ນ້ອງ ໂປະບໍ່ມີແລ້ວ ໝົດໂປະແລ້ວ ມັນຢູ່ນີ້ກະສີ່ໂປະແລ້ວເນາະ ກະເລີຍບໍ່ມີໂປະຊິໃສ່ອີກລະ ມື້ນີ້ໄດ້ໄປຂາຍກ່ອນ ຊິເອົາໄປຂາຍກ່ອນ. ເດີ ປາດໂທ້ ອອກງາວອອກໂງ ມັນກະໄດ້ສີ່ໂປະພີ່ນ້ອງນີ້ ຫ້າໂປະເນາະ. ກຣີດແຕ່ມື້ຄືນນີ້ ຕອນນີ້ຍັງບໍ່ເຊົາຢົດເທື່ອ ສວຍໆຈັກໜ້ອຍ ໂມງ 11 ໂມງ ຫຼືວ່າ 12 ໂມງຕອນທ່ຽງ ກຣີດໄດ້ມາຢົດກົດ ນີ້ ໂຕນີ້ກະຍັງບໍ່ຫຼາຍປານໃດນະ ນີ້ໄດ້ສາມໂປະ ອັນນີ້ກະໄດ້ຫ້າໂປະພີ່ນ້ອງ ນີ້ ໂປະນີ້ກະເຕັມ ເກືອບເຕັມ ນີ້ກະຢູ່ນີ້ສີ່ແລ້ວ ສີ່ໂປະແລ້ວ. ປາດ ອອກດີ ຄືວ່າປາກົດວ່າມື້ນີ້ນີ້ອອກດີພີ່ນ້ອງ ໂປະໄດ້ກະເຕັມເອົາ ເຕັມເອົານີ້ ນີ້ກະເຕັມແລ້ວນີ້ ເຕັມເອົາ ເຕັມເອົາ ໂປະໄດ້ກະໄດ້ ນີ້ບໍ່ເຕັມ ເຫຼືອນັ້ນນີ້ບໍ່ເຕັມດອກ ນີ້ບໍ່ເຕັມ ໂປະນ້ອຍໆກະບໍ່ເຕັມ ອັນນີ້ໄດ້ໂປະໃຫຍ່ໂປະໜຶ່ງ ກັບຄືນມາຄືເກົ່າ ຄືນມາເບິ່ງ. ມາຫາເກົ່າພີ່ນ້ອງ ປາດໂທ້ ເປັນ ປັນຕາຄັກແທ້ວ່າຢາງນີ້. ຕະປົດນຳໂຕນີ້ນີ້ ຫ້າໂປະ ຕະປົດບັກໃຫຍ່ບັກໃຫຍ່. ມາໂຕນີ້ກະໂລນພີ່ນ້ອງ ນີ້ກະໂລນໂປະ. ອໍ ໂທ້ ມັນໂປະນ້ອຍແດ່ນີ້ນະ ມັນໂລນໂປະ ເສຍດາຍເດ້. ນີ້ມັນໂລນໂປະ ແປງໄວ້ກ່ອນ. ນີ້ໂລທີ່ໝົດ ເສຍດາຍ ຂອງດີມີນ້ອຍ ຂອງດີມີນ້ອຍ ລາຄາມັນແພງ ຕອນນີ້ໂລລະ 26 ບາດພີ່ນ້ອງ 6 27 ຄັນໄດ້ເປັນຕັນກໍໄດ້ 27 ຢູ່. ເພິ່ນຂຶ້ນໃຫ້ 27 ຢູ່. ນີ້ກໍໂລນ ປາດໂທ້ ເອົານັ້ນມາໃສ່ເນາະພີ່ນ້ອງເອີຍ. ເອົາໂປະມາປ່ຽນກ່ອນ ເອົາລົງກ່ອນ ລົງໄວ້ລຸ່ມກ່ອນ. ບໍ່ມີໂປະອີກປ່ຽນແລ້ວພີ່ນ້ອງ ຍັງຍ້ອຍປັບໆຢູ່. ນີ້ ເອົາໃສ່ນີ້ເລີຍ. ນີ້ກໍເຕັມແລ້ວ ນ້ອຍໆກໍ ນ້ອຍນີ້ກໍເຕັມແລ້ວນີ້. ນີ້ສີ່ໂປະລະ ສາມໂປະລະ ສີ່ກັບໂປະນັ້ນ. ຍັງຍ້ອຍ ເອົາໂຕໃຫຍ່ຕົງເລີຍ. ນີ້ ຍັງຍ້ອຍຢູ່. ຕອນນີ້ 8 ໂມງເຊົ້າ ກິດແຕ່ມື້ຄືນນີ້ ທຸ່ມໜຶ່ງ 2 ທຸ່ມນີ້ແຫຼະພີ່ນ້ອງ. ຍັງບໍ່ເຊົາຍ້ອຍເທື່ອ ຫຼາຍຕົ້ນຍັງບໍ່ເຊົາຍ້ອຍ. ເລາະເບິ່ງກ່ອນ. ໂອ້ ເຕັມໂປະດີ ວ່າອອກດີມື້ນີ້ນະ ຢາງອອກດີ ກະເຕັມເອົາ ເຕັມເອົາເດ້. ພຸ້ນກະສາມໂປະ ສີ່ໂປະ ຄືວ່າຢາງອອກດີຢູ່ ໂອເຄຢູ່ພີ່ນ້ອງ ມື້ນີ້ນະ. ມັນໜາວແລ້ວ ໜາວແລ້ວອອກດີ ເພິ່ນວ່າໜາວແລ້ວອອກດີວ່າຊັ້ນ. ໂອ້ ໂອ້ ອັນນີ້ກໍອີກໂລນແລ້ວພີ່ນ້ອງ ລໍໄປດົນ ຊ່ອຍໆ ດຽວກໍອີກໂລນ ອັນນີ້ນີ້ ໂລນໂປະແລ້ວເດ້. ແປງໄວ້ກ່ອນ ມັນງຽງ ມັນອຽງ ມັນອຽງ ມັນງຽງ ມັນອຽງ ມັນບໍ່ຕົງ. ຖ້າມັນຕົງ ມັນກໍຈະບໍ່ໂລນດອກ ມັນກໍບໍ່ເຕັມດີດອກ ມັນອຽງແລ້ວມັນແບບນີ້ລະ ມັນອຽງແບບນີ້ລະ ມັນເຕະຕາສະຢູ່ແລ້ວມັນກໍເລີຍໂລນ ແປງແລ້ວມັນອີໂລນ. ນີ້ ນີ້ກໍອີໂລນແລ້ວນີ້ ມັນງຽງຊະນີ້ລະ ມັນອຽງຊະນີ້ລະ ອຽງແລ້ວມັນໂລນ. ແປງໄວ້ແລ້ວ ບໍ່ອຽງແລ້ວບັດນີ້. ເລາະໄປເບິ່ງແຕ່ລະຕົ້ນ ແຕ່ລະຕົ້ນໄປ. ບາງຕົ້ນກໍອອກດີ ບາງຕົ້ນກໍບໍ່ອອກດີ. ໂອ້ຍ ອັນນີ້ກໍເກືອບເຕັມ ເກືອບໂລນ ເກືອບຕີລັງກາ. ປ່ຽນໂປະໃໝ່ກ່ອນພີ່ນ້ອງ ເຕັມແລ້ວ. ຫາບ່ອນຕັ້ງບ່ອນຖຽງກໍບໍ່ມີ. ເອົາໂປະນ້ອຍມາໃສ່ເອົາ ໂປະໃຫຍ່ມັນເຕັມແລ້ວ. ໂປະນ້ອຍໃສ່. ປ່ຽນເອົາໂປະໃຫຍ່ນີ້ໃສ່ຄືເກົ່າ. ໂອເຄຢູ່. ຊ້ອຍປານນີ້ຍັງບໍ່ເຊົາ ຢຸດເຊົາຍ່ອຍເຮີ. ໂຕນີ້ກໍກາຍລົງມາພີ້ ກາຍລົງມາພີ້ ຍັງແລ້ວອີ່ພໍ່ເອີຍ ໃຫ້ລົງຍັງບໍ່ລົງ ຍັງມາກາຍມາພີ້ ບ່ອນໃຫ້ເຂົ້າໃຫ້ລົງ ຍັງບໍ່ເຂົ້າບໍ່ລົງ ເສຍດາຍເດ້ພີ່ນ້ອງ ລົງມາພີ້ ພີ້ບໍ່ເຕັມຊ້ຳ ລົງມານີ້ແລ້ວ ມັນມາແຮງໂພດແລ້ວມັນກາຍ. ນີ້ກໍໂລນພີ່ນ້ອງ ນີ້ ໂລນເຮ່ຍລົງພີ້ ຫາໂປະມາໃສ່ໃໝ່ກ່ອນ ມັນໂລນໄຫຼລົງມາຢູ່ ເຕັມພື້ນນີ້ ເຕັມພື້ນ. ເອົາໂປະ ເອົາອັນຕຸກແຂນ ບໍ່ເຕັມດອກນີ້ພີ່ນ້ອງ ໃນກາງ ນີ້ໄດ້ 4 ເມັດນີ້ ໄດ້ 4 ເມັດລະ ມື້ນີ້ກໍເກັບໄປຂາຍ ໄດ້ 4 ເມັດລະ ມັນເຕັມໂປະ ບໍ່ມີໂປະອີກໃສ່ລະ. ເອົາ ຄລິບນີ້ກໍຈົບຄລິບສ່ຳນີ້ກ່ອນເນາະພີ່ນ້ອງເນາະ ເພາະວ່າລຸງແຊມໄດ້ເລາະເບິ່ງຢາງວ່າມັນຕົ້ນໃດມັນອອກແດ່ບໍ່ອອກແດ່ ເລາະເບິ່ງເໝິດຊຸຕົ້ນແລ້ວ ມັນຫິ້ມຫຼາຍແຮງວ່າ ບາງຕົ້ນກໍເຮ່ຍ ມັນເຕັມ ມັນເຟືອດ ມັນອຽງ ຕັ້ງບໍ່ທ່ຽງ ມັນອຽງ. ເອົາ ກໍຄລິບນີ້ກໍຂໍຈົບຄລິບແຕ່ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ ພໍ້ກັນພົບກັນຄລິບໃໝ່ ຄລິບຕອນຕໍ່ໄປ. ຄລິບນີ້ລຸງແຊມຂໍກ່າວຄຳວ່າສະບາຍດີ.